ມາ ມາ ມັນຍ່າງເອົາກະເທິງເຈົ້າຫັ້ນ. ຂຶ້ນແລ້ວໄດ໋ພີ່ນ້ອງ ຕີກອງແລກແລ້ວນີ້ ຊິໄດ້ກິນບໍ່ ບັກຂໍນີ້ ໄປ ໄປ ໄປ. ໂອ້ຍ ອຸດໄລ່ ບໍ່ຕອບ ບໍ່ຕອບ ບໍ່ຂຶ້ນ. ບັກຂໍຂີ້ກະຕອດ ບັກຂໍສີດຳ ປາແດກກ້ອຍມາລຽບຮ້ອຍ. ສະບາຍດີພໍ່ແມ່ພີ່ນ້ອງ ປະກອບກັບສາລາຄືເກົ່າ ຊ່ອງຄຸນລາດາສາວລາວ ພີ່ນ້ອງເດີ. ມື້ນີ້ເຮົາຊິມາຕໍ່ເຮັດໜໍ່ໄມ້ສົ້ມເນາະ ກັບນ້ອງໄຜ່ ກັບນ້ອງໄຜ່ສອງຄົນເນາະ ຊິພາກັນມາປອກ ແລ້ວກະເຮົາຊິເຮັດໜໍ່ໄມ້ສົ້ມນີ້ແຫຼະເນາະ. ແລງກະຕົ້ມແດ່ເລີຍ ເຮົາຊິມາປອກ ບັດນີ້ເຮັດໜໍ່ໄມ້ສົ້ມທຸກຄົນ. ແລ້ວກະເຮົາຊິເຮັດເມນູອາຫານຫຍັງແດ່ມື້ນີ້ ມາເບິ່ງນຳກັນເນາະ. ເອົາມາຊາວກຽງ ລາວກະປອກແດ່ ຕົ້ມແດ່ເນາະ ຕົ້ມໄວ້ກິນແດ່ເດ້. ສາລາກະຕົ້ມ ວ່າຊິຄິດເມນູວ່າຊິຜັດກິນມື້ນີ້ເນາະ. ຊຸມນີ້ຊິເຫຼືອນີ້ ສາລາຊິເຮັດໜໍ່ໄມ້ສົ້ມນະ ກັບສະຕອຍມື້ນີ້ທຸກຄົນ. ຍັງແຕ່ໜໍ່ໃຫຍ່ໆ ໃຫຍ່ໆ ກະປອກເຮັດໜໍ່ໄມ້ສົ້ມເລີຍນະ. ສາລາກັບສະຕອຍຊິເຮັດມື້ນີ້ ບໍ່ຮູ້ວ່າຊິເນົ່າຫຼືຊິບູດເນາະ ລອງເບິ່ງເນາະ ບໍ່ເຄີຍຈັກເທື່ອ. ສະຕອຍຊິໂຊສີມືເຮັດໜໍ່ໄມ້ສົ້ມ ເປືອກມັນນີ້ເອົາໄວ້ໃຫ້ງົວ. ຕໍ່ສອງຄົນ ຊາວກຽງກະໄປລ້ຽງຄວາຍລ້ຽງງົວເນາະ. ເຮັດເມນູຫຍັງກິນຊິແຊບໜໍ່ໄມ້ທຸກຄົນ ນອກຈາກຜັດ ຜັດມື້ເຊົ້າກະຊຸບແລ້ວເນາະ ຊຸບແລ້ວ. ມື້ເຊົ້ານີ້ເມນູຊຸບຕອນເພນນີ້ ຄິດວ່າຊິຜັດໜໍ່ໄມ້ ບໍ່ຮູ້ວ່າຊິເຮັດຫຍັງກິນແດ່ໄດ້ ມັນແຊບເນາະ. ໜໍ່ໄມ້ສົ້ມກະຊິໃຫ້ສະຕອຍເຮັດ ຊິເປັນຕາຢູ່ບໍ່ ແມ່ນຈັກຊິເປື່ອຍຖິ້ມບໍ່ຈັກ. ໜໍ່ໄມ້ມັນຫຼາຍ. ເຮັດເນົ່າແລ້ວກະເທຖິ້ມ ແລ້ວກະໄປເອົາມາເຮັດໃໝ່ບໍ ລອງ ລອງເບິ່ງເນາະ. ລົງທຶນປານນັ້ນບໍ່ ເມື່ອຍເນາະ. ເປືອກກອງໂພນໜຶ່ງພຸ້ນ. ມື້ນີ້ມີອາມາຊ່ອຍເຮັດອີກ ເຮັດໜໍ່ໄມ້ສົ້ມເນາະທຸກຄົນ. ນີ້ ໂຕເຮົາຊິລ້າງເຮັດໜໍ່ໄມ້ສົ້ມນະ ປອກແລ້ວລຽບຮ້ອຍແລ້ວເນາະ. ເປືອກມັນນີ້ກະບໍ່ໄດ້ຖິ້ມນະທຸກຄົນ ເຮົາຊິເອົາລົງໄປໃຫ້ງົວເຮົາ ມີປະໂຫຍດເບິດ ເອົາໄປໃຫ້ງົວເຮົາກິນນະ. ເປືອກມັນໄປໃຫ້ງົວກິນ ໃສ່ສອບ ພໍດີເຕັມສອບອີກ. ໂອ້ ເຮົາຊິລົ້ນໜໍ່ໄມ້ຫັ້ນສອບດຽວ ເປືອກ ລົ້ນສອບ ລົ້ນສອບ ສອບເປືອກ. ພະແນກຍຳກັບພີ່ນ້ອງເອີຍ ມາຊ່ອຍແລ້ວພຸ້ນ ຍຳໜໍ່ໄມ້ສົ້ມ ອາເຮົາເອງ. ເອີ ຖອກອອກ ຖອກເຂົ້ານັ້ນແຫຼະ ເບິ່ງ ເຮັດແມ່ ຊ່ຳຊິກິນ. ກິນ. ລ້າງ ລ້າງແລ້ວໄປພັກໄປຍຳກັນ ໃຫ້ມັນຍຳບາດນີ້ທຸກຄົນເອີຍ. ເຮັດເປັນເສັ້ນນ້ອຍໆ ພຸ້ນ ເພື່ອຊິແລ້ວ ຫຼາຍເຕີບ ໃຄແນ່ແຕ່ວ່າເຮັດສາມຄົນ. ໜໍ່ໄມ້ສົ້ມ ໜໍ່ໄມ້ສົ້ມ. ພໍດີແຕ່ວ່າຊ່ຳນະ. ໜ້ອຍຫຼາຍແຕ່ຂໍແຄ່ ຂອງໃຫຍ່ບໍ່? ເອົາເລີຍລຸ້ນນະ ແນວໃດກໍໄດ້ ແຕ່ວ່າ ຂ້ອຍມັກກິນຕອນໃຫຍ່ ແຕ່ບໍ່ຮູ້ແຕ່ລະຄົນນະເອົາ ຍາມເພິ່ນເຫັນແລ້ວມາຄັນອີກເພິ່ນວ່າພີ່ນ້ອງ ຄັນບໍ່ໃຫຍ່ ຄັນເພິ່ນວ່າ ແຊ່ໄວ້ອີກ ແຊ່ເກືອບໍ່? ຢ່າຫຼິ້ນນ້ຳ ພໍແລ້ວ ເຈົ້າເດີ ເຈົ້າເດີ. ຂອງປ້າແຮ່ງເປັນໜໍ່ເປັນຫຍັງ ໂດ ລົງແມ່ໂດ ໂດ ລົງແມ່ໂດ ໃຫ້ໜຸ່ມໄປປິດປະຕູໄປ ມາຂຶ້ນມາ ຊ່ຳນີ້ ຜູ້ບ່າວຫວຽດກໍມາເອົາໜໍ່ໄມ້ນຳພຸ້ນ ແລ້ວແຕ່ ນີ້ ໄດ້ຫຼາຍ ໄດ້ຫຼາຍ ຢາກໄດ້ຫຼາຍ ເພິ່ນຊິເອົາໄປເຮັດໜໍ່ໄມ້ສົ້ມຄືກັນເພິ່ນວ່າ ເປັນຫຍັງບໍ່ໄປຫາໂລດຢູ່ຫົວນານີ້ ຫຶ? ໃສ? ນີ້ເດ້ ກໍໜໍ່ໄມ້ຊິອຶດບໍ່? ເອົາໃຫ້ຫະ ໄມ້ເພິ່ນມາເອົານຳ ຕົວຢາຫຍັງມັນເຫຼືອງໆຫະ ຊິຊື້ໄປເຮັດຫຍັງລະໝູ? ຮະ? ຊື້ໄປຂາຍຕໍ່ບໍ່? ຊື້ໄປເອົາເມືອ ຄັນຈະມາ ຍັງວ່າຮູ້ຈັກວ່າຈະມາ ຊິໄປຫາໃຫ້ຢູ່ດອກ ຊິຂາຍບໍ່? ເວົ້າອີ່ຫຼີຫະ ເຂົາບໍ່ໄດ້ຫຼອກຄືເຈົ້າ ເຂົາໄດ້ເງິນເສີຍ ເວົ້ານຳອີນາງ ເຮັດບໍ່ເປັນ 200 ກໍດີແລ້ວ ເພາະວ່າງານຫຼາຍ ເຮັດກໍຈະເຮັດອັນນີ້ຮ້ອນ ມີແຕ່ພະນັກງານ ພະນັກງານ ເຈົ້າເມືອຫວຽດເຈົ້າກໍເອົາມາ ຕຸຈີນເຈົ້າກໍເມືອແຕ່ວ່າຫວຽດ ທຳມະດາ ຮະ? ເມືອແຕ່ວ່າ ຄວາມສຳຄັນ ເອົາມາ ເຂົ້າຕົ້ມແບກມາເນາະ ແບກມາ ຕອນນີ້ເຮົາກໍຢຳແລ້ວແຫຼະທຸກຄົນ ງາມໆເນາະ ເຮັດໜໍ່ໄມ້ສົ້ມ ເອົາເສັ້ນແລບເອົາ ໂອ້ ບໍ່ແມ່ນ ຂອງເຈົ້າເສັ້ນບັກຫງາຍ ມີເສັ້ນແລບ ແລບບໍ່ໂຕນະ ໂອ້ ເສັ້ນແລບ ນີ້ແຫຼະຂອງແຊບ ຂອງຂ້ອຍເຮັດນີ້ແຫຼະແຊບ ເຫຼືອຂັ້ນຕອນຫຍັງ ຂາດເກືອບໍ່ບັດນີ້ບໍ່? ຄັນຢາກຮູ້ລົດຊາດ ມັນກໍບໍ່ສົມແຮງໃດ ຂອງມັນແຊບ ມັນອອກເບິດເດ້ ບໍ່? ເອົາ ແບບວ່າເຮົາຄັ້ນໂລດແຫຼະ ນ້ຳມັນຂຸ່ນເກີນ ຄັນຄັ້ນເລີຍຫັ້ນບໍ່? ຄັ້ນເລີຍ ສົມຄິດແຂວ ຍັງແຊ່ໄວ້ ຍັງມື້ເຊົ້າມາຈະຄັ້ນ ເຮີ້ຍ ເທີມໃຫ້ຊີມບັດມາ ໂອເຄ ໂອເຄ ຍາໃສ່ເກືອນຳ ສາວຕ້ອຍບໍ່ກ້າໂຊສີມື ຄືກັນບໍ່ ໜໍ່ໄມ້ສົ້ມ ໃສ່ຊາວເກືອໄວ້ ອໍ ຂ້ອຍຄິດວ່າເອົາລົງເບິດແລ້ວຈັ່ງຊາວທີດຽວ ມັນກໍບໍ່ທົ່ວກັນແລ້ວເນາະ ອໍ ເຮັດເລີຍ ຊາວເລີຍ ມື້ເຊົ້າມັນກໍອອກມາ ລົງ ເຮົາກໍມາຄັ້ນ ຊາວນ້ຳ ຄັ້ນໃຫ້ໄດ້ ມັນຈັ່ງບໍ່ສົມແຮງ ຄັ້ນບໍ່ໄດ້ມັນກໍສົມ ນ້ຳທີສາມແລ້ວກໍເອົາເລີຍ ໂອ້ ເອົານ້ຳສາມ ແມ່ນ ສອງນ້ຳກໍເຮົາກໍຄັ້ນ ຄັ້ນຂຶ້ນເຫັນ ເຫັນປັ້ນອອກ ຄັ້ນອີກ ໂອ້ ເອົາເລີຍບາດນີ້ ສະນັ້ນແຊ່ປາ ມື້ເຊົ້າຈັ່ງຄັ້ນ ມັນກໍຂາວງາມກວ່າກັນເດ້ ນີ້ ຮຽບຮ້ອຍ ເອົາບັກຂໍບໍ່? ຕົ້ມ ອັນນັ້ນຕົ້ມ ໃສ່ແຈ່ວກ້ອຍລະບໍ່? ໝໍປະເສີດໂຕມັນຂາດຫັ້ນເດີ ເຮັດໜໍ່ໄມ້ສົ້ມແລ້ວກໍຢາກກິນສົ້ມບັກຂໍຕໍ່ບາດນີ້ ເຮົາຊິໄປເອົາບັກຂໍນະທຸກຄົນ ຢູ່ໜ້າພາກຫ້ວຍພຸ້ນ ໄປ ແມ່ໃຫ້ຢືມໝໍໂຕມັນຂາດ ແຮ່ຊິຕົ້ມແລ້ວ ແຈ່ວບັກຂໍທຸກຄົນ ເຈົ້າຕ້ອຍ ບໍ່ຕ້ອມກ້ອຍ ຊິຊວນກັນໄປກົກບັກຂໍເດ້ບັດນີ້ເນາະ ໄປກົກບັກຂໍບັດນີ້ທຸກຄົນເອີຍ ແຈ່ວບໍ່ຕ້ອມກ້ອຍຮຽບຮ້ອຍ ເພາະວ່າຢາກກິນສົ້ມເນາະ ພຸ້ນແຫຼະ ຊິຍ່າງໄປໜ້າພາກຫ້ວຍພຸ້ນແຫຼະທຸກຄົນ ໜໍ່ໄມ້ສົ້ມກໍເຮັດແລ້ວຮຽບຮ້ອຍ ແຊ່ຖັງໄວ້ ເຮົາກໍຊິໄປກົກບັກຂໍບັດນີ້ ຕຽມນ້ຳໄປນຳບັດນີ້ ຍ່າວ່າໃຫ້ໄປກິນນ້ຳທາງໜ້າ ກິນນ້ຳໃບມະຂາມ ຊິກິນບັກຂໍຈົນຂີ້ແຕກຂີ້ແຕນພຸ້ນບໍ່? ຮູ້ແລ້ວເນາະ ເອີຍ ຊ່ຳເຂົາຊິບໍ່ມີຫຼັງ ເມື່ອເຮັດໜໍ່ໄມ້ສົ້ມຊິໄປລ່າບັກຄໍ່ອີກແລ້ວພີ່ນ້ອງເອີຍ. ກົກບັກຄໍ່ຢູ່ໃສບໍ່ຍັງມື້ນີ້. ພວກມັກກິນບັກຄໍ່ນີ້ຄືບ່າວຕ້ອມກິນຄູ່ມື້ກໍໄດ້ກັບສາວຕ້ອຍເດີ. ແຕ່ວ່າເຮົາກໍຢາກໄປເບິ່ງຊື່ໆວ່າ ນ້ຳຫ້ວຍຫຼາຍຫຼືໜ້ອຍ ພໍຊິໄດ້ລອຍໄປຫາເຫັດໄປຈອບເບິ່ງ. ແຈ່ວຊິກິນເບິດບໍ່ແຈ່ວ? ฉันกินปลาแดกไม่เป็น ฉันเหม็น ແຕ່ວ່າສົດເອົາເບິດຖ້ວຍເລີຍ. ຖືຖ້ວຍປາແດກຢ່າງຄັກ ເທິງໝາເທິງໝູບາດນີ້ ເອົ້າ ເປັນປຸ້ມໄປ. ໄປອີກແລ້ວ ພາຍກະຕ່ານີ້ ພາຍໄປຫຍັງ ໄປໃສ່ບັກຄໍ່ພີ່ນ້ອງເອີຍ. ຄືວ່າມັກກິນບັກຄໍ່ແທ້ໆ ເອົາມາປ້ຳລົງເບິດໂກກຫັ້ນເນາະ. ເອົາຜ້າຕິໄປພັນເອົາ. ໜໍ່ໄມ້ສົ້ມກະແຊ່ໃສ່ຖັງໄວ້ ຈັກຊິເປື່ອຍຊິເນົ່າ ຍາຍຕ້ອຍກັບອາຫວາ ໄດ້ຖັງໜຶ່ງໜໍ່ໄມ້ສົ້ມ. ມາໄວໆ ມາໄວໆ ຊິພາຖ້ວມຫ້ວຍ. ເຈົ້າກໍມາຊື້ປາແດກແມ່ ເຈົ້າຊິຍ່າງໄວໄດ້. ໂອ້ຍ ສົດໄປນຳໂລດນາປາແດກຮະ. ເອີ ຮອດກະເບິດແລ້ວ ໝູ່ກໍບໍ່ໄດ້ກິນ. ໂອ້ຍ ລົງຫ້ວຍໄດ້ບັດນີ້ທຸກຄົນເອີຍ. ຫານ້ຳ ບໍ່ເດີ ບໍ່ເດີ ນ້ຳຫ້ວຍບົກແລ້ວນີ້ ຊິຂວມໄດ້ຢູ່ບໍ່ຊ່ຳນີ້? ໂອ້ຍ ກຸ້ງຄືຊິຫຼາຍ. ຮະ ເຮົາຊິໄດ້ຂວມຫ້ວຍໄປອີກແລ້ວນີ້ທຸກຄົນ. ນ້ຳຖ້ວມບົກເດ້ນີ້ເນາະ. ໃຫ້ບ່າວຕ້ອມໄປກ່ອນ ບ່ອນໃດມັນຕື້ນມັນເລິກ ໄປກ່ອນເຈົ້າ ຂ້ອຍຊິໄປນຳຫຼັງ. ໄດ້ ໄປລົງລຸ່ມມັນຕິ. ໂອ້ ຂ້ອຍຢ້ານບໍ່ໄດ້ກິນປາແດກຢູ່. ໄປລອງເບິ່ງ ຊິຂວມຫ້ວຍນີ້ ພາປາແດກຂວມກ່ອນ ບໍ່ໄດ້ກິນດອກແນວນີ້. ເອີ ລົງໂລດນາ ໃຫ້ລາວລົງໂລດ ໃຫ້ລາວທົດລອງ. ເຈົ້າຈື່ ຈະມາກັບໃຜ? ຕື່ນແລ້ວບໍ່? ໄປ ໄປ ບໍ່ເຕືອນ ບໍ່ເຕືອນ ໄປເຈົ້າ. ຕີກອກແລກແລ້ວນີ້ ຊິໄດ້ກິນບໍ່ບັກຄໍ່ນີ້? ໄປ ໄປ ໄປ. ໂອ້ຍ ມັນບໍ່ເປັນຫຍັງ ລົ້ມກໍລົ້ມຊະນະ. ໂອ້ຍ ບໍ່ປຽກ ໂອ້ຍ ນີ້ ນີ້ ໂອ້ຍ ຕາຍແລ້ວ ພີ້ ນ້ຳຫ້ວຍກໍມັນບໍ່ໄດ້ເລິກດອກ ມັນບົກແຫຼະ. ຮະ ຊິໄປປີນຂຶ້ນຕໍ່ພັງໂຕນັ້ນອີກ. ໂອ້ ໄປ ໄປ ແປະ ໄປ. ແຫະໂທລະສັບ ຖ້າວ່າຢ້ານລົ້ມ ລົ້ມບໍ່ເປັນຫຍັງ. ທຳໄດ້ບໍ່? ກຸດ ກຸດກັບບັກໂດນີ້ ໄປ ໄປ. ມາ ມາ ມັນຍ່າງເອົາກະເທິງເຈົ້າຫັ້ນ. ພີ້ ພີ້ ຂຶ້ນມາ ຂຶ້ນມານີ້ ມານີ້. ວິດແລ້ວ ວິດແລ້ວ ແນ່ ຖ້າເກີດຄືວ່າ ມາ ມານີ້ ຫີນເດີນີ້ ນີ້ ນີ້ ວິດແລ້ວບັດນີ້ ມາ ມາ ແມ່ປຸ້ງ ໂອ້ຍ ພັງຕໍ່ບາດນີ້ ວິດນ້ຳແລ້ວກໍປີນຕໍ່ພັງຫ້ວຍ. ເອີບ ໄຄຢູ່ ມັນບໍ່ໄກ. ມີເຫັດອີກບໍ່? ເອີ ອຶບ ບໍ່ແລ້ວ. ດູເດ້ ເທົ່າເກີບລອຍແລ້ວ. ຕອນນີ້ເຮົາກໍຂວມຫ້ວຍມາແລ້ວຮຽບຮ້ອຍທຸກຄົນ ໃກ້ຊິຮອດແລ້ວແຫຼະ ໝ່ອງກົກບັກຄໍ່ເນາະ. ມີຖຽງນານ້ອຍ ໂອ້ ນັ່ງເຝົ້າເຕົາ ສະບາຍເລີຍ. ຂຶ້ນແລ້ວໄດ໋ພີ່ນ້ອງ ຂຶ້ນ ຂຶ້ນ ເອົາ ເອົາ ເອົາ. ຫັ້ນແຫຼະ ເຂົາບອກວ່າໃຫ້ເອົາແມ່ສາວມາຊ່ອຍ. ມົດແດງຫຼາຍຍັງວະ ຊິໄດ້ກິນບໍ່ແນວນີ້? ປາໂທ້ ລຳບາກຄັກ ມົດແດງກໍຫຼາຍ. ເອົ້າ ມາເກັບເດີ. ຖ ພີ້ ອອກນອກພີ້. ເກັບ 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 ເກັບ. ຍາມຕົກແລ້ວຈັກໂຕໃດດີ ຈັກໂຕໃດເນົ່າ. ໂອ້ຍ ມັນດຳ ໃຫ້ມັນດຳເບິດ ມັນບໍ່ໄດ້ເນົ່າ ມັນເປັນບັກຄໍດຳ. ແມ່ນບໍ່? ເອີ ເອົາເບິດໂລດ. ອຸ້ຍ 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 ຕາຍຫົວ. ມົດແດງກໍພໍມົດແດງເຮີ້ຍ. ຍັງບໍ່ທໍ່ກົບຢູ່ຫ້ວຍ. ເອີ ມາສີດາ ຄົບ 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 ເປັນຄົບເລີຍເຮີ້ຍ. ຕາຍ ເກັບເອົາໄວ້ເດີ ຝາກົບ. ລົງຈະໄດ້ລະບາດ. ຖ້າຢູ່ກົກເກາະບໍ່ຕ້ອງລົງດອກ. ເມື່ອເຂົານະ ເຮົາຕ້ອງຊິໄປເກັບທີ່ມັນລົງໄດ້. ເກັບເອົາເບິດເທື່ອລະສອງຄົນທີ່ເຈົ້າທີ່ ເພື່ອຊິໄດ້ກິນເນາະ. ຜູ້ຂຶ້ນກໍຈົນຊິຕາຍ. ໂອ້ຍ ມຸດໄລ່ ບໍ່ຕອບ ບໍ່ຕອບ ບໍ່ຂຶ້ນ. ໝາກຄໍຂີ້ກະຕອດ ໝາກຄໍສີດຳ ໝາກເງາະ ໝາກຄໍເງາະປ່າກໍວ່າໄດ້. ບັນຍາກາດເນາະ ກິນ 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 ເອົາໄປກິນ ກິນເບິດຕາໜຶ່ງນີ້ຈັກເມືອ. ໂອ້ ກິນມັນເບິດຕາໜຶ່ງນີ້ເດີ. ກິນ ຈັດການ ປາແດກກ້ອຍມາຮຽບຮ້ອຍ ກິນຂີ້ແຕກໄປເລີຍມື້ນີ້. ວ້າ ແຊບແລ້ວເນາະພີ່ນ້ອງ ເຕັມຕາ. ກິນເບິດ ໝາກຄໍຂີ້ກະຕອດ ເທິງດຳ ເທິງເປັນຂີ້ກະຕອດ. ຫຶ ແຕ່ວ່າທາງເອົາລົດຂຶ້ນຍາກພຸ້ນເດ. ໂອ້ຍ ໝາກຄໍກໍງາມໆ ແຕ່ວ່າ ງາມແຕ່ທາງໃນ. ແລະ ເບິ່ງ ເຖິງທາງນອກຊິຂີ້ຮ້າຍ ແຕ່ທາງໃນກໍງາມເດີ. ງາມ ນີ້ແຫຼະເງາະປ່າເຂົາວ່າ. ດຽວໃສ່ເຮົານະ ນັ່ງກິນໝາກຄໍຊົມວິວພູໜອງອຽນພີ່ນ້ອງ. ບັນຍາກາດມັນໄດ້. ປ້າ ຫາກະເຫັນງາມອີ່ຫຼີ. ຕາໂທ້ ເຫັນບໍ່ພູໜອງອຽນບໍ່ເຕືອນ? ງາມໄດ໋ ມີວິວໃຫ້ເບິ່ງອີກ. ຄັ້ງແລກເດ້ເຫັນ. ປຸກເຮືອນໄວ້ນີ້ເນາະ. ພູທະແນມ ເປັນແມ່ເອົາເຮືອນມາຕັ້ງຢູ່ນີ້. ຊື້ນາໃຫ້ນີ້. ຊື້ເອົານຳປະຕາ. ໂອ້ ນາປະຕາ. ນີ້ນາ ນີ້ເດ້ ເຂດກົກຕະແບງ ກົກຈິກ. ປະຕາເດ້ ປາຫັ້ນບໍ່? ນີ້ເດ້ ຊື່ກົກຈິກຂຶ້ນໄປຫັ້ນແຫຼະ ຄອງໜຶ່ງ. ລາວນີ້ແຫຼະ ພີ່ນ້ອງເອີຍ ວິວດີຂະໜາດພຸ້ນ ນັ່ງກິນໝາກກໍຊົມຫົວພູບ້ານໜອງອຽນ ຫົວພູໃຫຍ່ບໍ່ໃຫຍ່ກໍເຫັນ. ໝາກກໍກະກະຕ່າໜຶ່ງ ວ່າຊິກິນມັນເບິດຈັ່ງຊິເມືອ ໃຫ້ເຂົາເຈົ້າຂີ່ໄລ່ມື້ນີ້. ວິວຕົວນີ້ຍັງງາມກວ່າວິວບ້ານພັນ ເຫັນສາມຊັ້ນ. ເຫັນຫຼາຍສາມຊັ້ນ ເຫັນບໍ່ພີ່ນ້ອງ ພູໜອງອຽນ ໂອ້ ງາມໆ. ບໍ່ເຕືອນກໍບໍ່ຊວນຜູ້ສາວມານັ່ງຊົມພູນະ. ອັນນີ້ຈາກຜູ້ບ່າວກຸ້ງຊິມາເປັນຢູທູບເບີຄົນຕໍ່ໄປນະ ແຕ່ວ່າເຫັນກ້ອງ ໝູ່ໄປແລ້ວວະ ເວົ້າໄດ້ຢູ່ບໍ່ເຮີ້ຍແນວ ເວົ້າດັງໆ ເຮົາຍັງຊິເປັນເວີຊັນໃໝ່ເດ້ ເປັນຜູ້ໃໝ່ພັນ ເປັນຜູ້ໃໝ່ ກໍແມ່ນຄວາມເຂົາແລ້ວເນາະ ເວົ້າດັງໆ ແບບໃຫ້ຕື່ນຕາຕື່ນໃຈ. ໂອ້ຍ ຂອງເງາະປ່າ ມີຄຸນນະພາບນະຈ້ະ. ທາງນອກນີ້ດຳ ແຕ່ວ່າທາງໃນລາວງາມເດ້ທຸກຄົນ. ໝາກເງາະ ໄຂ່ໝາກເງາະໜ່ວຍໜຶ່ງ ແຊບ ມັນຫວານນະ. ອັນເດ ບ່ອນມືເຈົ້າຫັ້ນ ຜົມເປື້ອນເບິ່ງ ສ່ວນໂຕເພິ່ນໄປເອົາມາ ແຕ່ມັນຄົນກໍໄດ້ຊິທຽບໃສ່ໃຜ ມັນເປັນເບົາຫວານປຽກ ມາທີ່ເຮືອນ ບໍ່ ມັນຄົນກໍແມ່ນອີເປ ແຕ່ໂຕ ຕຸ່ມແມ່ນແຫຼະ. ຫວານ ຫວານ. ກິນຊື່ໆ ຫວານ ຈ້ຳແຈ່ວໄປທາງ ບໍ່ ຈ້ຳແຈ່ວແຮງຫວານ ຕ້ອງກິນຫຼາຍຄາລາເບວ. ພູດນ້ອງອຽນ. ຕົວນີ້ລະງາມ. ຂີ້ຜາເປັນກ້ອນເມກເລີຍເນາະ ພູດນ້ອງອຽນຫັ້ນນະ. ອັນນີ້ຄື ເທີເປັນໂລກອະໄລເນີ້ຍ ໂລກຂີ້ກະຕອດ ແຕ່ວ່າຂ້າງໃນເທີສວຍ. ຫຼັງຈາກທີ່ເຮົາກິນອີ່ມ ພວກເຮົາກະຊິໄດ້ເມືອທຸກຄົນ. ບ່າວຕ້ອມພາໄປຊື້ປຸ໋ຍ ຢ້ານຝົນຕົກຫ້າມເນາະ. ກົກບັກຂໍ ກົກບັກໃຫຍ່ ມົດແດງເຕັມ ເອົາໄດ້ຕາໜຶ່ງ. ໂອ້ຍ ກິນບັກຂໍອີ່ມແລ້ວ ຂີ້ຄ້ານຢາກຍ່າງບັດນີ້. ວ່າບໍ່ເພິ່ນຍ່າງໄວກະເນາະ ໄປປາເຮົາແຫຼະ. ໂອ້ ນ້ອງໄຜ່ແຮງຍ່າງໄວ ກິນບັກຂໍອີ່ມລະຍ່າງ ມີແຮງຍ່າງ. ພາກະຕ່າບັກຂໍລົ້ມຢູ່ຫ້ວຍອີກບໍ່ເຮີ້ຍ? ສົ່ງຢູ່ດອກ. ຖືກະຂໍ. ໂອ້ຍ ມາແລ້ວໄປນະ ລືມແລ້ວ ຂາມາແລ້ວ ເພາະວ່ານ້ຳມາທຸກຄົນເອີຍ. ພາຖ້ວຍປາແດກກັບກະຕ່າລົ້ມຊະເລີຍ. ໄປ ວິດແລ້ວ. ໂອ້ ສາມເສືອລອຍນ້ຳ ບໍ່ພາກະຕ່າບັກຂໍລົ້ມອີກເນາະ. ເກົ່າເນາະ ຜູ້ ແມ່ນບໍ່? ແມ່ນ ມັນຂຸ່ນ. ປາດໂທ້ ແມ່ນ ນ້ຳມັນຂຸ່ນແລ້ວ ນ້ຳມັນກໍໄຫຼຊ່ຽວແຮງ. ຫ້ວຍເຊືອກເດ້ນີ້ ປີ້ງຈັບຊະເຕາະ. ໂອ້ ພໍດີສັກເລີຍນະ. ແທ້ ມື້ວານນີ້ໃຫ້ແບກກະສອບເອົາມາ ມື້ນີ້ມາພາຍກະຕ່າບັກຂໍມື້ນີ້. ມີແຕ່ເຂົາພາໄປແຕ່ລະມື້ ບໍ່ໄດ້ຢູ່ໄດ້ເຊົາ. ແບກກະສອບລົ້ມ ມື້ນີ້ແບກຫຍັງລົ້ມ. ບັນຍາກາດດີອີ່ຫຼີ ຝົນຊິຕົກແລ້ວພຸ້ນ. ໂອ້ ນີ້ເວີຍ ມາແຕ່ໃສລະ? ລາວຊິມາຄຽນງົວລາວ ງົວລາວຜູກໄວ້ນີ້. ປານໃດວ່າຊິຂ້າງົວ ພໍ່ໃຫຍ່ແວ່ນ ບຸນພຸ້ນວະ ຜູ້ ພໍ່ໃຫຍ່ແວ່ນລ້ຽງງົວເອົາໄວ້ຂ້າບຸນ. ແຕ່ເບິດທີບເລີຍ ຝົນຊິມາແລ້ວພີ່ນ້ອງເອີຍ. ປາໂທ້ ງົວກໍຮ້ອງງູຮ້ອງງີຢູ່ພຸ້ນ. ປາ ຝົນມາແລ້ວ ຝົນມາ. ຫຼັງຈາກທີ່ເຮົາມາແຕ່ກິນບັກຂໍ ສາວດາກໍຊິມາຈູງງົວກິນຫຍ້າເນາະທຸກຄົນ. ມັນບໍ່ມີຫວ່າງຜູກ ມີແຕ່ຫວ່ານເຂົ້າຫວ່ານເບິດນີ້ ຫຍ້າມັນອຶດ. ເຜີບໍ່ໄດ້ ມີແຕ່ຢາກກັດກົກເຂົ້າໄດ໋ນີ້. ເຜີບໍ່ໄດ້ ຢາກກິນແຕ່ເຂົ້າ. ໂອ້ຍ ຍາມແລງທີ່ທ້ອງນາ ມີແຕ່ເຂົ້າຂຽວພີ່ນ້ອງ. ໂອ້ຍ ສາວດາກໍແໜ້ນທ້ອງຢູ່ນີ້ ກິນບັກຂໍຫຼາຍ ແລ້ວກໍມານຳສະຕອຍ ສະຕອຍຊວນໄປກິນບັກຂໍ ໄປກິນບັກຂໍມາແໜ້ນທ້ອງພີ່ນ້ອງເອີຍ. ເອົາເຂົ້າມາຜູກຢູ່ສວນຄືເກົ່າທຸກຄົນ ເພາະວ່າຈູງແລ້ວເພິ່ນບໍ່ກິນ ເພິ່ນຍ່າງໄປຈະກັດແຕ່ກົກເຂົ້າເນາະ. ຜູກເພິ່ນໄວ້ ມື້ໃໝ່ຈຶ່ງຊິລ້ຽງເພິ່ນໃໝ່. ແກ້ວສາວດາງາມໆ ເປັນບຶງຢູ່. ຕອນທີ່ສາວດາປູກໃໝ່ໆ ເປັນເຄືອໜ້ອຍດຽວ ຂຶ້ນງາມແລ້ວເດ້. ປູກຂ້າງໜອງ ແຕ່ວ່າສາວດາມີເຄືອມັນບໍ່ຫຼາຍ ກໍວ່າສາວດາຊິປູກໄດ້ບໍ່ຫຼາຍເນາະ ໄດ້ໜ້ອຍດຽວ. ຄືເອົາມາແຕ່ບ້ານບ່າວຄຳຫຼ້າໄດ້ໜ້ອຍດຽວ ນີ້ ປີໜ້າຈັ່ງຊິປູກຫຼາຍໆໃໝ່. ສຳລັບຄລິບນີ້ ສາວດາກໍຊິຂໍຈົບລົງພຽງເທົ່ານີ້ເນາະ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້າເນາະທຸກຄົນເນາະ. ຕິດຕາມຮັບຊົມຕໍ່ໄປເນາະ. ຂອບຄຸນທີ່ພີ່ໆທຸກຄົນທີ່ເຂົ້າມາຮັບຊົມສາວດາ ແລ້ວກໍເປັນກຳລັງໃຈໃຫ້ສາວດາ. ຂອບຄຸນເບິດສູ່ຜູ້ສູ່ຄົນເນາະພີ່. ບາຍບາຍ.